ນ້ຳຫາກະລົງ ຍ່າງມາລະປາແຕກໂຄກໆ. ໃສໝ່ອງດີນະ ຜູ້ ເອີຍ ຜູ້ ໃຜຊັ້ນນະ ເຈົ້າກາງມອງບໍ່? ເປັນຫ້ວຍແຍ່ຂຶ້ນມາເນາະ ນະ ເຫັນບໍ່? ກາງໄປນຳລອດນຳເລດ ມັນກໍຖືກແລ້ວປາ. ຄັນວ່າກາງມອງນ້ອຍ ເຮົາຍ່າງກາງນຳບົນທາງນີ້ກໍໄດ້ນະ. ມອງຫຍັງເຈົ້າຊື້ນະ? ເອົາມາກາງມື້ແລງ ມື້ແລງມື້ເຊົ້າຕ້ອງມາຢາມ. ພຸ້ນບໍ່? ບໍ່ເຫັນແລ້ວຊັ້ນ. ນ້ຳສ່ຳນີ້ພໍດີກາງມອງ. ເຈົ້າມີແຕ່ວ່າອັນນ້ຳລົງແລ້ວກາງປາບໍ່ຖືກນີ້ນະ. ມອງໃຜອັນນີ້ ເຂົາເຈົ້າກາງສອງສາມມື້ນີ້ ຍາມນີ້ນະ ເຂີນກາງເດິງນີ້ນະ ມັນຂາດຢູ່ນີ້. ນີ້ ປະຄືນ ຄືນ ຫັ້ນເດ້ ຫັ້ນນະ ມອງເຂົາເຈົ້າກາງຫັ້ນນະ ຫັ້ນເດ້. ຈັກວ່າມອງອັນເອົາງົວບໍ່ຈັກຫັ້ນນະ. ມີບໍ່ ເຈົ້າຂອງມາຢາມຢູ່ບໍ່? ໄປເບິ່ງກ່ອນ. ຂໍອະນຸຍາດຍໍເບິ່ງກ່ອນເດີ ກະເທີໄດ້ລົງມາເລາະແຫຼະ. ຊິໄດ້ມີຢູ່ບໍ່? ບໍ່ມີເຮີ້ຍ ບໍ່ຖືກ. ໂອ້ ຖືກຈັກຢູ່ພຸ້ນ ບໍ່ເຫັນ. ໂອ້ຍ ບໍ່ມີປາ. ບໍ່ມີປາ ປາບໍ່ຖືກ. ໄປແລ້ວທຸກຄົນເດີ. ມາເລາະເບິ່ງນ້ຳເອີຍ ນ້ຳລົງແລ້ວ ເພາະວ່າມັນຂຶ້ນຖ້ວມໄຮ່ນາລະສອງໄຮ່ ພໍດີມັນລົງ ມັນກະພໍດີງາມ. ນ້ຳລົງ ສ່ວນມັນຂຶ້ນສູງເຕີບແລ້ວ ສ່ຳຍ່າງລົງມາຖ້ວມຫົວພຸ້ນແຫຼ້ວ. ມາເລາະເບິ່ງປ່າທາມ ເພາະວ່າມັນຈະເປັນຫ້ວຍແຍ່ຂຶ້ນມາ ແລ້ວມັນເປັນພື້ນທີ່ຕ່ຳ ຖ້າວ່ານ້ຳຂຶ້ນສູງກໍນ້ຳກໍຈະເອີ່ຂຶ້ນມາ. ໄປໃສ ຄືໄປທາງນັ້ນນະ? ລັດໄປພາໄປທົ່ວທີບແລ້ວບັດນີ້ຊິພາລາດຂີ້ຕົມທຸກຄົນເດີ ກັນ. ໃສ່ເບັດກົບນ້ຳແກ້ງ ຫາສັງເກດເບິ່ງດູມີບໍ່ຮອຍກົບ ແຕ່ເກົ່າຮອຍກົບ ມັນຂາດວັງບໍ່? ແມ່ນເຮົາສອນລັດຕາມບຸ້ງແຫຼະເນາະ. ຍ່າງຂຶ້ນມາພຸ້ນ ທາງລຸ່ມຈະເປັນຊາຍຫ້ວຍ ແຕ່ນ້ຳບາດ ນ້ຳມັກສະຫຼອງຄອງແທ້ບາດ. ນີ້ກົກຈານທຸກຄົນ ກົກຈານນັ້ນທີ່ມັນອອກດອກນະ ດອກຈານປະຫານໃຈເພິ່ນວ່າ. ອັນນີ້ແຫຼະກົກຈານພີ່ນ້ອງເອີຍ. ບັນຍາກາດທ້ອງທຸ່ງຄ່ອຍຄ່ຳຍາມແລງ. ອັນນີ້ຈະເປັນກົກຈານເດີ ມັນຈະຢູ່ຕາມຊານຫ້ວຍ ຫຼືວ່າຈຸດທີ່ມັນຕ່ຳ ກົກຈານ ແຕ່ວ່າບໍ່ແມ່ນໜ້າມັນອອກດອກເນາະ. ອັນນີ້ກົກກະໂດນ ກະໂດນ. ໂອ້ ບັນຍາກາດສຸດຍອດພີ່ນ້ອງເອີຍ ບັນຍາກາດທົ່ງໄຮ່ທົ່ງນາ. ພໍດີບ່າວລອນ Channel ມີໂອກາດໄດ້ມາບ້ານເນາະ ກະພາອັນນີ້ບ້ານເພິ່ນພາເດີນເລາະເບິ່ງ ວ່າຊິລົງໄປເບິ່ງໝ່ອງຈຸດເຮັດຫຼີ່ເນາະ ຫຼືວ່າຈຸດທີ່ໝ່ອງເຂົາເຈົ້າເຮັດດັກປາແຕ່ເກົ່າ ແຕ່ວ່ານ້ຳບໍ່ທັນໄດ້ລົງຮອດ ຈຸດທີ່ມັນເປັນຮ່ອງ ຫຼືວ່າເປັນຮ່ອງ ເປັນປາຍຊາຍຫ້ວຍນະ ປະມານນີ້. ຕອນນີ້ເຮົາກໍຍ່າງອອກມາທົ່ງນາແລ້ວ. ເປັນນາເຮືອນ ກໍແມ່ນວ່າເຮົາໄດ້ຫວ່ານເບິດນີ້ກໍຊິໂອເຄຢູ່ນີ້ ບໍ່ໄດ້ຫວ່ານ. ຈັ່ງໃດເນາະ ປີຊິມາ ຫວ່ານເອົາກໍພໍໄດ້ຢູ່. ມາຈັ່ງວາງແຜນໃໝ່ ຫວ່ານເອົາແລ້ວກໍ ຖ້າຝົນດີຄືປີນີ້ ຫວ່ານເອົາກໍພໍເບິ່ງ. ແຖວນີ້ມາໃສ່ເບັດກົບເປັນຕາໄດ້ທຸກຄົນເລີຍ. ອັນນີ້ບໍ່ແນ່ໃຈວ່າຈັກກົກຫຍັງອັນນີ້ເນາະ FC ທ່ານຜູ້ຊົມໃຜຮູ້ຄອມເມັນມາໄດ້ເດີ. ນີ້ຈັກກົກຫຍັງອັນນີ້ ລືມຊື່ມັນ ແຕ່ເຂົາຍັງເປັນໜຸ່ມ ເປັນໜຸ່ມນ້ອຍ ຫຼືວ່າໜຸ່ມບ່າວ ຟັງເປັນບ່າວແວງ 45 ປີ. ເຮົາສະໄໝນັ້ນເຮົາໄປຕັກນ້ຳເນາະ ໄປຫາບນ້ຳຢູ່ໃນສາງ ແລ້ວຫັກອັນນັ້ນໄປຄຸມອັນຄຸນ້ຳນະ ບໍ່ໃຫ້ມັນເຜືອດ ຫຼືວ່າບໍ່ໃຫ້ມັນອັນກະເດັນອອກ. ໂຕນີ້ເປັນຄຸມນ້ຳໄວ້ ສະໄໝນັ້ນຫາບນ້ຳ. ບັນຍາກາດທົ່ງນາທຸກຄົນ. ໂອ້ ມາເບິ່ງປ່າຜັກຂະແຍງນຳກັນ ເບິ່ງປ່າຜັກຂະແຍງນຳກັນເດີເນາະ. ແຖວນ້ຳຂອນມີປ່າເດ້. ໂອ້ ເນາະ ຄັນແມ່ນລົງມາຫາສອນນຳນ້ຳຂອນ ໝ່ອງນ້ຳບົກ. ວ້າຍ ດອກຫຍັງຄືງາມ ແມ່ນດອກກະເລົາບໍ່ນີ້? ດອກກະເລົາ ງາມຫຼາຍ. ນີ້ ດອກກະເລົາຍາມແລງ ຄັກແຫຼະ ຍອດເລີຍທຸກຄົນ. ມີແຕ່ປ່າຜັກຂະແຍງໝ່ອງນາເຮືອນະ ປ່າຜັກຂະແຍງເດີທຸກຄົນເດີ ປ່າຜັກຂະແຍງ. ແອະເບິ່ງນຳກັນ ກຸຫຼາບສະຫວັນ ແຫ່ງເມືອງປາກຊັນ. ນັ້ນບໍ່? ໂອ້ຍ ຫຼາຍເດ້ ໄປ ໄປເລາະເບິ່ງພຸ້ນ ຄັນມັນມີຜັກຂະແຍງເກັບອີກ ພຸ້ນແຫຼະ ໄປ ໂຄ້ງມາໄປເບິ່ງຫັ້ນ.